ເອົາ ຕຽມເດີ ສະມາທິ ສາມ ສອງ ໜຶ່ງ ແອັກຊັນ. ມາຍ ແມ່ນມາຍອີ່ຫຼີຫວານີ້? ໂດຍລຸງ ມາຍຄົນເກົ່ານີ້ແຫຼະ. ມາຍໄປຢູ່ໃສມາ? ມາຍຮູ້ບໍ່ ຕະຫຼອດ 1 ປີທີ່ຜ່ານມາ ຫຼົງກິນບໍ່ໄດ້ ນອນບໍ່ຫຼັບ ຊອກຫາມາຍທຸກວິຖີທາງ. ມາຍຄິດໄວ້ແລ້ວວ່າຫຼົງຕ້ອງຄິດແບບນັ້ນ ເພາະມາຍເອງກໍຄິດແບບດຽວກັນກັບຫຼົງ. ມາຍຄິດຮອດຫຼົງເດີ. ມາຍ. ມາຍຢ່າຈາກຫຼົງໄປໃສອີກເດີ. ໂດຍ. ຄັດ. ໂນລາ ທີ່ຈິງຊ່ວງທຳອິດນີ້ນະ ນ້ອງຫຼິ້ນດີເລີຍເດ້ ແຕ່ມັນຕິດຢູ່ຊ່ວງຕອນທີ່ພວກນ້ອງກອດກັນນະ ສາຍຕາໂນລາຄ່ອນຂ້າງເປັນກັງວົນເວີຍ. ອ້າຍຢາກໃຫ້ໂນລາສື່ຄວາມຮັກໃຫ້ຫຼົງຫຼາຍກວ່ານີ້ອະ ເພາະວ່າມັນເບິ່ງຄືໂນລາຢ້ານນະ. ຂໍອີກບາດໜຶ່ງໄດ້ບໍ່? ທີມງານຂໍອີກບາດໜຶ່ງເດີ. ມາ ຕຽມ ສາມ ສອງ ໜຶ່ງ ແອນ. ໂນລາ ໂນລາກິນນ້ຳຫວາ? ນາລີບໍ່ຕ້ອງກັງວົນ ເຮັດເຕັມທີ່ຄືທີ່ເຮົາຊ້ອມກັນມື້ວານນີ້. ຄິດຊະວ່າໜ້າອ້າຍວິນເປັນໜ້າເຂົາກໍໄດ້. ບໍ່ມີໃຜຫິວນ້ຳອີກຕິ? ບໍ່ມີແລ້ວ. ອ່ະ ເອົາເລີຍຊັ້ນນະ. ໂອເຄເນາະ ສະມາທິເດີໂນລາ. ໂອເຄ ຕຽມ ສາມ ສອງ ໜຶ່ງ ແອັກຊັນ. ແມ່ນມາຍອີ່ຫຼີຫວານີ້? ໂດຍລຸງ ມາຍຄົນເກົ່ານີ້ແຫຼະ. ມາຍໄປຢູ່ໃສມາ? ມາຍຮູ້ບໍ່ ຕະຫຼອດ 1 ປີທີ່ຜ່ານມາ ຫຼົງກິນບໍ່ໄດ້ ນອນບໍ່ຫຼັບ ຊອກຫາມາຍທຸກວິຖີທາງ. ມາຍຄິດໄວ້ແລ້ວວ່າຫຼົງຕ້ອງຮູ້ສຶກແບບນັ້ນ ເພາະມາຍເອງກໍຮູ້ສຶກແບບດຽວກັນກັບຫຼົງ. ມາຍ. ມາຍຢ່າຈາກຫຼົງໄປໃສອີກເດີ. ໂດຍລຸງ. ໂອເຄ ຄັດ. ດີຂຶ້ນ. ຊັ້ນພັກຜ່ອນຊະ ດຽວຊ້ອມຊີນຕໍ່ໄປ. ໄປພັກຜ່ອນ. ໂອເຄ ໂນລາ ຝົນ ຕຽມເດີ ສາມ ສອງ ໜຶ່ງ ໄປ. ຍິ້ມໜ້າບານເລີຍເນາະມາຍ ຂ້ອຍດີໃຈນຳເພິ່ນເດີ. ມາຍຕ້ອງຂອບໃຈບຸນເດີ ທີ່ເຮັດໃຫ້ເຂົາໄດ້ເຈີກັບຫຼົງອີກຄັ້ງ. ບໍ່ເປັນຫຍັງດອກມາຍ ເຂົາເຕັມໃຈຊ່ວຍເພິ່ນຢູ່ແລ້ວ. ເຮົາເປັນໝູ່ຮັກກັນ ເຮັດເພື່ອກັນໄດ້ທຸກຢ່າງ. ເຂົາຕ້ອງຂອບໃຈບຸນອີ່ຫຼີເດີ ເພິ່ນດີນຳເຂົາມາຕະຫຼອດເລີຍ. ໂອເຄ ຄັດ. ເກັ່ງຫຼາຍ ເກັ່ງຫຼາຍ. ສ່ຳນີ້ຊະ ພັກຜ່ອນມື້ນີ້ນະ. ອ່ະ ເກັ່ງຫຼາຍເດີໂນລາ. ມື້ນີ້ນະ ນາລີເຮັດໄດ້ດີແຮງ. ຕອນແລກເອື້ອຍກໍເປັນຫ່ວງໃດ໋ ແຕ່ວ່າຫຼັງໆມາພໍໄດ້ຊ້ອມ ໄດ້ສະແດງ ຈັກໄປເອົາກຳລັງໃຈມາແຕ່ໃສ ເຮັດດີຈົນໜ້າປະຫຼາດໃຈເລີຍ. ວ່າແຕ່ບິວໄປຊຶມຫຍັງໃສ່ຫູນາລີ ຕອນທີ່ເອົານ້ຳໄປໃຫ້ຫັ້ນ? ອໍ ບໍ່ມີຫຍັງດອກເອື້ອຍລິຊີ ເຮົາກະໃຫ້ກຳລັງໃຈທົ່ວໄປນີ້ແຫຼະ. ເກັ່ງຫຼາຍເດີນາລີ ໂນລາພູມ ເອົ້າ ນາລີ ເປັນຫຍັງມືນາລີຄືຊ້ຳແບບນີ້? ບໍ່ມີຫຍັງດອກໂນລາ. ຫຼືວ່າເປັນຝີມືຂອງຝົນ? ຫຼືເປັນຕອນທີ່ນາລີຊ້ອມການສະແດງກັບຝົນຫວາ? ເປັນຫຍັງຝົນຄືຈັບມືນາລີແຮງຂະໜາດນັ້ນ? ກໍມັນຕັ້ງໃຈເດ້. ມັນຄືຊິອິດສາໂນລາ ແລ້ວກໍຄືຊິຄິດວ່ານາລີແມ່ນໂນລາ ກໍເລີຍເຮັດອີ່ຫຍັງກັບມັນນັ້ນລົງໄປ. ໂນລາບໍ່ເຂົ້າໃຈ ເປັນຫຍັງຕ້ອງເຮັດອີ່ຫຍັງແບບນັ້ນ ທັງໆທີ່ໂນລາກໍບໍ່ເຄີຍໄປເຮັດອີ່ຫຍັງໃຫ້ລາວມາກ່ອນ. ເອື້ອຍກໍບໍ່ຄິດວ່າຝົນຊິປ່ຽນໄປໄດ້ຫຼາຍຂະໜາດນີ້. ໂນລາ. ສະບາຍດີເອື້ອຍວິນ. ໂດຍ ສະບາຍດີ. ໂນລາຫາກໍມາຫວາ? ໂດຍ ແມ່ນ. ເອົ້າ ແຂນໂນລາເປັນຫຍັງ? ອໍ ພໍດີໂນລາໄປຖ່າຍຄອນເທັນມາ ກໍເລີຍມາຊ້າໜ້ອຍໜຶ່ງ. ຊັ້ນດຽວໂນລາໄປປ່ຽນເຄື່ອງກ່ອນເດີເອື້ອຍວິນ ດຽວຊິບໍ່ທັນ. ໄວ້ເຈີກັນເດີເອື້ອຍວິນ. ແກ້ມແລ້ວກໍແລ້ວ ເປະ ຄືໂນລາທຸກຢ່າງເລີຍ. ອຸ້ຍ ໄປຈັບໄດ້ແນ່ນອນ. ເອົ້າ ໂນລາມາເຮັດຫຍັງ? ແປັບໜຶ່ງລິຊີ ໃຫ້ໂນລາພັກຫາຍໃຈກ່ອນ. ແລ້ວໄປເຮັດຫຍັງມາ ຄືຫອບຂະໜາດນີ້? ກີ້ນີ້ໂນລາເຂົ້າຜິດຕຶກ ແຖມຍັງໄປເຈີເອື້ອຍວິນອີກ. ດີແຕ່ໂນລາໄຫວພິບດີ ເລີຍແກ້ໄຂສະຖານະການໄດ້ທັນ ເລີຍຟ້າວມາແບບນີ້ເດ້. ເຫັນບໍ່? ເອື້ອຍກໍບອກແລ້ວວ່າບໍ່ຕ້ອງມາ ມັນສ່ຽງ. ຈັກໂນລາຊິມາເຮັດຫຍັງ? ໂນລາຮູ້ມັນສ່ຽງ ແຕ່ໂນລາບໍ່ສະບາຍໃຈ. ເວີກຊັອບກ່ອນໜ້ານັ້ນ ໂນລາກໍບໍ່ໄດ້ມານຳ ແຖມຝົນຍັງມາທຳຮ້າຍນາລີອີກ. ໂນລາທົນຢູ່ບ້ານຊື່ໆບໍ່ໄດ້ດອກລິຊີ. ບໍ່ເປັນຫຍັງດອກໜ້າລິຊີ ເຊື່ອໂນລານີ້ ຈັ່ງໃດມັນກໍບໍ່ພາດດອກ. ບິວ ຕອນທີ່ນາລີຖ່າຍໂປສເຕີນະ ບິວຊ່ວຍວິດີໂອຄໍມາຫາໂນລາໄດ້ບໍ່? ຈະໄດ້ມີຫຍັງຊ່ວຍແນະນຳ. ໂອເຄ ໄດ້ໂນລາ. ນາລີ ສູ້ໆເດີ ເຮົາເປັນກຳລັງໃຈໃຫ້. ຂອບໃຈເດີໂນລາ. ໂນລາເດີໂນລາ. ໝົດກັງວົນບັນຫາສິວພຽງ 7 ມື້ ດ້ວຍຊຸດຜະລິດຕະພັນຮັກສາສິວ ແອກເນສ ທຣີໂອ ແອກເນສ ຄຣີມີວອດ. ທຳຄວາມສະອາດຮູຂຸມຂົນຢ່າງລ້ຳເລິກ. Acne Soothing Toner ບຳລຸງ ແລະ ຄວບຄຸມສະພາບຜິວໃຫ້ຊຸ່ມຊື່ນ. Acne Sealing Gel ລຶບສິວ ແລະ ປ້ອງກັນການເກີດສິວໃໝ່. ທຳຄວາມສະອາດ, ປ້ອງກັນ ແລະ ດູແລໃນໜຶ່ງດຽວ ພາຍໃນ 7 ມື້ ໂດຍຜ່ານການພິສູດທາງການແພດ. 95% ຂອງຜູ້ໃຊ້ເພິ່ງພໍໃຈ. ບອກລາສິວ ສະບາຍໃຈ ຫາຍກັງວົນ ດ້ວຍ Acne Trio. 7 ມື້ຂອງການຫຼຸດບັນຫາສິວ, ອ່ອນໂຍນ, ບໍ່ລະຄາຍເຄືອງຜິວ. ສຳນັງນິດໜຶ່ງ ອ້າຍວິນນີ້ຈະແມ່ນຫຼໍ່ສົມກັບເປັນພະເອກແທ້ໆເລີຍ. ໃສ່ເບິ່ງນ້ອງໃຫ້ດູ. ນີ້ ງາມແລ້ວ ແຕ່ວ່າງາມໜ້ອຍກ່ອນເອື້ອຍໜ້ອຍໜຶ່ງ. ດຽວເອື້ອຍໄປເອົານ້ຳມາໃຫ້ເດີ ຖ້າແປັບໜຶ່ງ. ໂນລາເມື່ອຍບໍ່? ຍັງບໍ່ທັນເມື່ອຍ ອ້າຍວິນ. ເກັ່ງເນາະ. ແລ້ວມື້ເຊົ້ານີ້ໂນລາຖ່າຍຄອນເທັນຫຍັງມານະ? ຄອນເທັນ. ມື້ເຊົ້ານີ້ໂນລາໄປວຽກໃສມາກ່ອນ? ມື້ເຊົ້ານີ້ໂນລາບໍ່ໄດ້ໄປວຽກຢູ່ໃສມາ, ມີວຽກຢູ່ບ່ອນນີ້ບ່ອນດຽວ. ແລ້ວ ໝັ້ນໃຈແລ້ວ. ຄົບເດີ. ເປັນທ່າໄປເລື້ອຍໆ. ຈິກກ້ອງນິດໜຶ່ງ. ເຈົ້າເຮັດຫຍັງຫັ້ນ? ເຮົາບໍ່ໄດ້ເຮັດຫຍັງ. ເຮົາວົງໂທລະສັບຊື່ໆ. ກີ້ນີ້ຂ້ອຍເຫັນເຈົ້າວິດີໂອຄໍຢູ່. ຮູບທີ່ຖ່າຍມື້ນີ້ຕ້ອງເກັບໄວ້ເປັນຄວາມລັບ ຈົນຮອດມື້ທີ່ປ່ອຍໂປສເຕີ ບໍ່ແມ່ນຫວາ? ດຽວໆ ໂຈ ພັກກ່ອນ. ມັນເກີດຫຍັງຂຶ້ນນີ້? ກີ້ນີ້ເຮົາເຫັນຜູ້ຊ່ວຍເອື້ອຍລິຊຊີວິດີໂອຄໍກັບຄົນອື່ນຢູ່. ນ້ອງວິດີໂອຄໍກັບໃຜ? ນ້ອງຮູ້ບໍ່ວ່າຮູບທີ່ຖ່າຍມື້ນີ້ ມັນຫຼຸດອອກໄປກ່ອນປ່ອຍໂປສເຕີນີ້? ກ່ອນມື້ປ່ອຍນີ້ນ້ອງຈະມີບັນຫາເດ້. ຄືຊິແມ່ນວິດີໂອຄໍກັບແຟນ ໂທລົມກັບແຟນແມ່ນບໍ່ບິວ? ໂດຍ. ຫັ້ນເດ ວ່າລະ ຄືຊິແມ່ນໂທອ້າງແຟນວ່າໄດ້ມາເຮັດວຽກໃກ້ຊິດກັບດາລາຊີ້ນາ. ແຕ່ວ່າລິຊຊີຄອນເຟີມເລີຍວ່າຮູບໃນມື້ນີ້ນະ ຊິບໍ່ຫຼຸດອອກໄປຢ່າງແນ່ນອນ ຜູ້ກຳກັບ. ໂອເຄ ຄັນລິຊຊີຄອນເຟີມແລ້ວກໍບໍ່ເປັນຫຍັງ. ຖ່າຍຕໍ່. ເຫັນບໍ່? ບອກແລ້ວວ່າເວລາເຮັດວຽກບໍ່ຕ້ອງຫຼິ້ນໂທລະສັບ ບໍ່ຟ້າວໂທ ແລ້ວວຽກຈຶ່ງໂທ. ນີ້ແຫຼະ ມັນເຮັດວຽກເຂົາເຈົ້າສັບສົນວຸ່ນວາຍ ສາຍສະໝອງ. ຕັ້ງໃຈເຮັດວຽກ. ເປັນຈັ່ງໃດນາລີ ເມື່ອຍບໍ່? ບໍ່ເມື່ອຍ ເຂົາຍັງໄຫວ. ໂນລາ. ພາກັນແລ້ວວຽກແລ້ວແມ່ນບໍ່? ຊັ້ນດຽວເຂົາກັບກ່ອນເດີ. ຢຸດເລີຍ ກັບມາລົມກັບເອື້ອຍກ່ອນ. ໂນລາຮູ້ບໍ່ວ່າກີ້ມັນມີຄວາມສ່ຽງສ່ຳໃດ? ມັນເກືອບຖືກຈັບໄດ້ແລ້ວ. ແຕ່ມັນກໍຈັບບໍ່ໄດ້ແມ່ນບໍ່ລະລິຊຊີ? ແຖມໂນລາຍັງໄດ້ຊ່ວຍແນະນຳນາລີອີກ. ເອື້ອຍລິຊຊີບໍ່ຕ້ອງຄິດຫຼາຍ. ຊັ້ນດຽວໂນລາກັບກ່ອນເດີ. ບາຍບາຍ. ຈັ່ງແມ່ນດື້. ຊັ້ນນາລີຂໍຕົວໄປເຂົ້າຫ້ອງນ້ຳກ່ອນເດີລິຊຊີ. ເອົາ ໂອເຄ ໂອເຄ ດຽວຊິເປັນເຄື່ອງຖ້າ. ບິວ ເອົາ Men Selection Acne ໄປໃຫ້ນາລີລ້າງໜ້າໜ່ອຍໄປ. ແຕ່ງໜ້າເບິດມື້ລະ ດຽວສິວຂຶ້ນ. ໂດຍລິຊຊີ. ມຶງບໍ່ລ້າງຫວາຊັ້ນເຈ? ເຈພໍ່ມຶງຫວາ ລິຊຊີ. ໂອ້ຍ. ມີຫຍັງບໍ່ອ້າຍວິນ? ຂ້ອຍມີເລື່ອງຈະຖາມເຈົ້າ. ອ້າຍວິນມີຫຍັງຈະລົມກັບໂນລາ? ເຈົ້າເຊົາຫຼິ້ນລະຄອນໄດ້ແລ້ວ. ຂ້ອຍຮູ້ວ່າເຈົ້າບໍ່ແມ່ນໂນລາ. ເຈົ້າແມ່ນໃຜກັນແທ້? ມື້ເຊົ້ານີ້ຂ້ອຍເຫັນໂນລາຄົນທີ່ໃສ່ເຝືອກແຂນເຂົ້າມາໃນຕຶກ. ເຂົາບອກວ່າໃສ່ເຝືອກແຂນເພື່ອມາຖ່າຍຄອນເທັນ, ແຕ່ພໍມາຢູ່ໜ້າເຊັດ ເຈົ້າກັບບໍ່ຮູ້ຫຍັງເລີຍວ່າຖ່າຍຄອນເທັນຫຍັງມາ. ກ່ອນທີ່ຂ້ອຍຈະຍ່າງມາຫາເຈົ້າ, ຂ້ອຍເຫັນໂນລາຄົນທີ່ໃສ່ເຝືອກແຂນອອກມາຈາກຫ້ອງແຕ່ງໂຕ. ຫຼັງຈາກນັ້ນບໍ່ດົນເຈົ້າກໍຍ່າງຕາມອອກມາ. ພວກເຈົ້າກຳລັງພາກັນປິດບັງຫຍັງຢູ່? ເຮັດໄປເພື່ອຫຍັງ? ຄວາມຈິງແລ້ວ ເຮົາເປັນຝາແຝດຂອງໂນລາ. ຊື່ວ່ານາລີ. ເຮົາສອງຄົນບໍ່ຮູ້ມາກ່ອນວ່າມີເອື້ອຍນ້ອງຝາແຝດ ຈົນໂນລາເກີດອຸບັດຕິເຫດແຂນຫັກ. ໂນລາເລີຍຕາມຫາເຮົາເພື່ອທີ່ຈະໃຫ້ເຮົາມາເຮັດວຽກຊ່ວຍໃນຊ່ວງທີ່ໂນລາເຮັດບໍ່ໄດ້. ເຈົ້າຮູ້ບໍ່? ສິ່ງທີ່ພວກເຈົ້າກຳລັງເຮັດຢູ່ມັນສ່ຽງ. ຖ້າສັງຄົມຮູ້ແລ້ວເກີດຮັບຄວາມຈິງບໍ່ໄດ້, ມັນຈະກາຍເປັນບັນຫາໃຫຍ່. ນາລີຮູ້ວ່າມັນສ່ຽງ, ແຕ່ທີ່ເຮົາຕ້ອງເຮັດ ກໍຍ້ອນວ່າເຮົາຢາກເຈີແມ່. ເຮົາໃຫຍ່ມາດ້ວຍຄວາມເຂົ້າໃຈທີ່ວ່າແມ່ຕາຍມາຕະຫຼອດ. ຮູບແມ່ໃບດຽວເຮົາກໍຍັງບໍ່ມີ. ໜ້າແມ່ເປັນແນວໃດ ນາລີກໍຍັງບໍ່ຮູ້. ໂນລາຄືຄົນດຽວທີ່ເຮັດໃຫ້ເຮົາໄດ້ເຈີແມ່. ເຮົາເລີຍຈຳເປັນຕ້ອງເຮັດເລື່ອງນີ້ຊ່ວຍໂນລາ. ອ້າຍວິນເກັບເລື່ອງນີ້ເປັນຄວາມລັບໄດ້ບໍ່? ນາລີສັນຍາວ່າ ຖ້ານາລີໄດ້ເຈີແມ່ແລ້ວ ນາລີຊິໄປຈາກບ່ອນນີ້ເອງ. ອ້າຍສັນຍາວ່າຈະເກັບເລື່ອງນີ້ເປັນຄວາມລັບ. ນາລີບໍ່ຕ້ອງລົງກໍໄດ້ເດີ ເມື່ອຍມາເບິດມື້ລະ ນັ່ງຖ້າຢູ່ລົດຊະ. ໂດຍ ລິຊີ. ໄປ ບີໂອ. ອຸ້ຍ ສະບາຍດີແມ່ນ້ອງລັກ. ສະບາຍດີ ລິຊີ. ໂນລາບໍ່ມານຳຫວາ? ໂນລາບໍ່ໄດ້ມາມື້ນີ້ນາ. ຊ່ວງນີ້ນະ ແຊັດຫາກໍບໍ່ຄ່ອຍຕອບ, ໂທຫາກໍບໍ່ຮັບເລີຍ. ບອກແຕ່ວ່າຄາງານຕະຫຼອດ. ແມ່ນ ຊ່ວງນີ້ໂນລາລະວຽກຫຼາຍແຮງ. ດຽວກັບໄປລູກຊິບອກໂນລາຕິດຕໍ່ຫາແມ່ຕື່ມເດີ. ແຕ່ວ່າຕອນນີ້ເຮົາຫິວແຮງ ຂໍອະນຸຍາດໄປສັ່ງອາຫານ. ຄັນຊັ້ນແມ່ຊິອອກໄປເລີຍເດີ. ໂດຍ ສະບາຍດີແມ່. ເຂົາຂອບໃຈບິວຫຼາຍໆເດີ ທີ່ບິວຄອຍຢູ່ຂ້າງໆ ຄອຍຊ່ວຍເຫຼືອນາລີມາຕະຫຼອດເລີຍ. ບໍ່ເປັນຫຍັງດອກນາລີ ເຂົາເຕັມໃຈ. ເຫັນແຕ່ນາລີມີຄວາມສຸກ ເຂົາກໍມີຄວາມສຸກແລ້ວແຫຼະ. ພໍຝົນຮູ້ ຝົນກໍຍົກເລີກສັນຍາທັນທີ. ຝົນຮູ້ບໍ່ ມື້ນັ້ນເອື້ອຍເສຍໃຈແຮງໃດ໋. ຄວາມຈິງແລ້ວ ຄົນທີ່ກຳລັງໃຫ້ສຳພາດຢູ່ຕອນນີ້ ຊື່ວ່ານາລີ.